ໂຮງຮຽນອາເພິ່ນສົມບູນສັງເກ ໄດ້ຊົມມາຮ້ອງເພງ ທີ່ເປັນລຳບາກຂອງຄົນສະອາດ. ຂໍອະນຸຍາດຮ້ອງລຳບາກຂອງຄົນສະອາດ. ປ້ອງກັນພະຍາດບໍ່ໃຫ້ມາຫາວີ ກຽມເຂົ້າລ້າງກໍລ້າງມື ໜັງສືບໍ່ໃຫ້ເປື້ອນ ລຳບາກ ບໍ່ເຮືອນບໍ່ຊານ ບໍ່ຫຼິ້ນກຳບັງ ບໍ່ມີຂີ້ຝຸ່ນ ບໍ່ຫຼິ້ນກຳບັງ ບໍ່ມີຂີ້ຝຸ່ນ. ໜັງສືບໍ່ໃຫ້ເປື້ອນ ລຳບາກ ບໍ່ເຮືອນບໍ່ຊານ ບໍ່ຫຼິ້ນກຳບັງ ບໍ່ມີຂີ້ຝຸ່ນ. ຂໍຂອບໃຈ ມາຄັນຫຼາຍ. ເອົາ ເກັ່ງຫຼາຍເນາະ. ເອົາ ຕົບມືດັງໆ ຊົມເຊີຍອີກເທື່ອໜຶ່ງ. ລາຊື່ນາງອາລິສາ ລາມາຈາກໂຮງຮຽນປາກຄາ ລາຈະມາຮ້ອງເພງອວຍພອນແມ່. ວັນທີ 8 ເດືອນ 3 ວັນງາມຂອງແມ່ ພວກລູກມີສຸກແທ້ໆ ວັນແມ່ສາກົນ ລູກທຸກຄົນຂໍອວຍພອນໃສ່ ໃຫ້ແມ່ຂອງລູກສຸກກາຍແລະໃຈ ເປັນຮົ່ມໂພ ເປັນຮົ່ມໄຊຂອງຕະຫຼອດໄປ. ຂໍຂອບໃຈ. ບົດຟ້ອນຂອງໂຮງຮຽນປະຖົມປາກຄາ ເປັນບົດຟ້ອນຄູລາວກ້າວໄປ ມາໃນບົດຟ້ອນ ຟ້ອນລວມໝູ່ຍິງຊາຍເນາະ. ຂໍເຊີນບັນດາທ່ານຮັບຊົມໄດ້. USB mode. ງາມບໍ່? ງາມ ກໍຕົບມືດັງໆອີກເທື່ອໜຶ່ງ. ໂອ້ ບໍ່ທຳມະດາເນາະ ບົດຟ້ອນຂອງໂຮງຮຽນປະຖົມປາກຄາກໍໄດ້. ເປັນນຳທາງອ້າຍຄູ ແລ້ວກໍເອື້ອຍຄູກໍແອວອ່ອນບໍ່ ທາງໂຮງຮຽນນີ້ວ່າແອວອ່ອນດີເນາະ. ບັນດາຄູອາຈານຂອງພວກເຮົາ ພາຍຫຼັງທີ່ໄດ້ຊົມບົດຟ້ອນຈາກສາມບົດໄປຫັ້ນ ເປັນແນວໃດເນາະ? ບັນດາອາຈານກໍຊິພໍຄິດໄດ້ບໍ່ວ່າເນາະ ບົດຟ້ອນໃດທີ່ຈະໄດ້ສົ່ງເຂົ້າໃນຂັ້ນເມືອງເນາະ? ກໍຄືຊິມີຢູ່ໃນໃຈບັນດາອາຈານ ແມ່ນບໍ່? ເອົາ ຕໍ່ໄປຂໍເຊີນທາງໂຮງຮຽນສັນປະລັນຂຶ້ນມາຮ້ອງເພງ. ເອົາ ຄັນຊິກໍໝົດສ່ຳນີ້ແຫຼະເນາະ ລາຍການຂອງພວກເຮົາເນາະ.